ສະບາຍດີພີ່ນ້ອງ ສະບາຍດີ. ຜູ້ບ່າວສະບາຍດີເດ້ ສະບາຍດີພີ່ນ້ອງ. ຝົນຕົກໜາວພີ່ນ້ອງເອີຍນະ. ນ້ອງຊາຍນີ້ເພິ່ນມີເສື້ອແຂນຍາວສອງໂຕພີ່ນ້ອງເນາະ ເອົາໄປໃຫ້ອ້າຍນ້ອງເຂົາ ເຂົາເສື້ອແຂນຍາວມີບໍ່ພໍວ່າຊັ້ນຊະພີ່ນ້ອງ. ຝົນຕົກແດ່ເນາະ ມັນກໍແຫ້ງບໍ່ທັນເນາະ. ອ້າຍນ້ອງເພິ່ນກໍໜາວ ກໍເສື້ອສອງໂຕໃຫ້ອ້າຍນ້ອງເນາະ ພາກັນໄປພີ່ນ້ອງເນາະ. ເມື່ອວານນີ້ກໍ ມື້ຊືນນີ້ກໍພໍ່ປັນເອົາໃຫ້ໂຕໜຶ່ງ. ແຂນຍາວ ຫຼາຍເອີຍນ້ອງ ເຮັດວຽກໜາວ ຝົນມັນລິນພາຍຸເຂົ້າຊ່ວງນີ້. ມັນກໍ ເຂົາກໍມີຢູ່ ມີແບບດຳໂຕດຳໃດນີ້ແຫຼະ ມັນແຫ້ງບໍ່ທັນພີ່ນ້ອງ ມັນປຽກເລີຍ. ກໍປັນກັນເນາະພີ່ນ້ອງ ປັນກັນໃສ່. ໄປເອົາຖ່າຍເອົາອີກ. ສະບາຍດີ. ມັນ ຝົນມັນຕົກມັນກອງພີ່ນ້ອງເອີຍ. ໄປພີ່ນ້ອງ ໄປ ໄປ. ເສີບໃຫ້ອ້າຍນ້ອງພີ່ນ້ອງເອີຍເນາະ. ໜາວກາງຄືນມັນອັນນັ້ນ ເຄື່ອງມັນບໍ່ ສະບາຍດີແມ່. ເອົາ ສະບາຍດີ ສະບາຍດີ ກ້ອງໂນ້ທີມງານ. ເລີກວຽກມາພີ່ນ້ອງ ເຮັດວຽກກາງຄືນມາກໍນັ່ງຊຸມແຊວກັນ ຈັກນິດຈັກໜ້ອຍເຂົາກໍນອນແລ້ວພີ່ນ້ອງ. ໜາວເລີຍ ຝົນຕົກເນາະພີ່ນ້ອງເນາະ. ຂອບອົກຂອບໃຈ. ພັດທະນາສະໝອງ ເນາະ ກິນຫຼາຍເລກ. ພີ່ນ້ອງ ຫ້ອງລະສາມຄົນສີ່ຄົນ ໄດ້ເຮີມ ເຈັບບໍ່? ຝົນມັນຕົກຢູ່ ເອົ້າ. ປູກຜັກປູກເຊັ່ນເປັນດິນແຮ່ພີ່ນ້ອງ ຕັກດິນແຮ່ມາຖົມ ຖົມທີ່ເລີຍ ເຮັດ ຝົນຕໍ່ເນື່ອງຢູ່ພີ່ນ້ອງເອີຍ. ເຮັດວຽກເຮັດການກໍຍາກແຫຼະ ນ້ອງກໍໄດ້ ໜາວລຳບາກ. ຄັກເລີຍ. ນີ້ເຂົາມາລັດຄົນນີ້ກັນເດີ. ໂອ້ ເຝົ້າເຕົາຊ້ຳແມ່ຢູ່ກຳເນາະ. ອ້າວ ສະບາຍດີທີມງານ. ໂອ້ ນີ້ ພຸ້ນ ອ້ອມຊ້ຳແມ່ຢູ່ກຳທັງລົມພີ່ນ້ອງເອີຍ. ທີມງານມັກປີ້ງມັກແອ່ນພີ່ນ້ອງເອີຍ. ທີມງານ ເບິ່ງວຽກເຮົາຄືເກົ່າແຫຼະພີ່ນ້ອງເນາະ. ເອົາ ໄປຄືເກົ່າ ທີມງານ. ເອົາ ທາງຫຼັງນີ້ ປາສຕິຄົນຫຼໍ່ ຫົວໜ້າວິຊາການເພິ່ນ. ໄປ ຝົນຕົກຄືເກົ່າພີ່ນ້ອງເອີຍ ຕົກຄືເກົ່າ ໜາວ. ໂອ້ ມາຮັບອ້າຍນ້ອງເນາະ ຮັບອ້າຍນ້ອງທີມງານໄປເບິ່ງຈັກ ເພິ່ນຊິສັ່ງຢຸດບໍ່ ຫຼືບໍ່ຢຸດ ຂຶ້ນກັບເພິ່ນ. ມາ ເພິ່ນມາ ໝູ່ແວ່ນພີ່ນ້ອງເອີຍ. ມາຮອດນີ້ລະ ຮອດນີ້ຈັກນີ້ລະ ພາກັນຍ່າງໄປ ລົດເຂົ້າບໍ່ໄດ້. ພວກວິຊາການເພິ່ນພີ່ນ້ອງເອີຍ ເພິ່ນມາ ເພິ່ນຊິສັ່ງໄດ້ຢຸດຈັກ ຢຸດແລ້ວກໍຍ້າຍໄປເຈາະບ່ອນໃໝ່ອີກພີ່ນ້ອງ. ໂອ້ ນ້ຳຕົ້ນຕາດກໍຝົນຕົກ. ນ້ຳຫຼາຍເລີຍ. ໝອກກຸ້ມເລີຍພີ່ນ້ອງເອີຍ. ໝອກຝົນ ພຸ້ນປາກອຸໂມງຈີນພີ່ນ້ອງເອີຍ ມັນເຮັດອຸໂມງເຂົ້າໄປເດ້ ນ້ຳຈະຖ້ວມແລ້ວຫັ້ນນະ. 198 ແມັດນະພີ່ນ້ອງ. ນີ້ຫົວໜ້າເພິ່ນພີ່ນ້ອງ ນຳມາເບິ່ງວິຊາການເຂົາ. ຝົນຕົກແຮງພີ່ນ້ອງເອີຍ ນ້ຳປ່າໄຫຼຫຼາກລະ. ເບິ່ງນ້ຳຕົກຕາດນີ້ກໍນ້ຳຫຼາຍເລີຍພີ່ນ້ອງ ຝົນຕົກມາ. ເບິ່ງນ້ຳຊິຖ້ວມແຄມຕີນນີ້ ມັນເປັນປາກອຸໂມງກໍໄດ້ພີ່ນ້ອງ. ແຕ່ກ່ອນຢູ່ນີ້ມັນກໍເປັນພູນີ້ເລີຍພີ່ນ້ອງ ແລ້ວມັນຂາດ ນ້ຳເຊາະລະຂາດເລີຍ ລັດໄປເລີຍ. ເມື່ອຄືນນີ້ເຂົາ ນາງນ້ອຍເຂົາ ແມ່ຊິເປັນໄປນັ້ນນຳ ວັນເກີດນ້ອງເມກ ນາງນ້ອຍເປັນໄຂ້ຊີ້ ແມ່ ມີແຕ່ແມ່ໄປຜູກແຂນໃຫ້ຫຼານໜຶ່ງ ແລ້ວກໍມາ. ນາງນ້ອຍເປັນໄຂ້ ຢາແລ້ວກໍນອນ ເລີຍບໍ່ໄດ້ໄປວັນເກີດນ້ອງເມກເລີຍ ນາງນ້ອຍກໍໄດ້ ມີແຕ່ແມ່ກັບນ້ອງມຸກໄປເນາະ. ຄະແນນເຂົາປັ່ນຢູ່ ສະມາເປັນຕາມ່ວນ ແລະ ຫຼາຍຄົນຊ້ຳ ນີ້ກໍຫວັນເນາະ ກໍເປັດ ກະໜ້າ ໄປຫຼາຍຄົນ ກະບົງກະເບັງມາ ຕາມ່ວນແຫຼະ. ລົດແທັກເຕີໄປແລ້ວພີ່ນ້ອງເອີຍ ໃຊ້ລົດແທັກເຕີເອົາ ໃຊ້ລົດນ້ອຍມາບໍ່ໄດ້ ມັນຄາ. ໄປ ມາເບິ່ງແລ້ວກໍພາກັນຍ່າງກັບພີ່ນ້ອງ ກັບໄປຫາລົດແລ້ວ ມາເບິ່ງກັນເດີ ເພິ່ນຍັງສັ່ງຈໍຕໍ່ຢູ່. ແລ້ວບ່ອນລິບລົງນ້ຳໜັກເທົ່າໃດ? ຢ້ານນ້ຳຖ້ວມນະ. ດອກເຕີໂອນກໍໄປຫາປູກເມື່ອວານນີ້ພີ່ນ້ອງເອີຍ ໄດ້ໂຫໜຶ່ງມາ ເກືອປາໃຫ້ລຸງວ່າຊັ້ນເນາະ ຄິດຮອດເມື່ອວານ. ຕາໂອນ ນ້ອງມຸກ ໄອຕິມບໍ່ເຫັນສຸກລໍໄປວານນີ້ ຫາໂປະມາເກືອປາກ່ອນວ່າ ຢູ່ນຳລູກນຳຫຼານກະມ່ວນນະພີ່ນ້ອງເອີຍ ເປັນມ່ວນເປັນໜຶ່ງອີກ ບໍ່ເຫງົາບໍ່ເຊັງນຳເຂົາຫັ້ນແຫຼະ. ໄປເນາະ ໄປເບິ່ງເອົາໃບຕອງມາໃຫ້ເຂົາຫໍ່ສົ້ມຫໍ່ເຂົ້າຕົ້ມເນາະ. ພີ່ນ້ອງເອີຍ ຊິມາເຈາະຢູ່ນີ້ບ່ອນໜຶ່ງ ເຮັດຊາຍລໍ້ຟ້າເຂົາ ຊາຍລໍ້ຟ້າຜ່າ ມັນ 100 ແມັດອີກ ມີແນວບ່ອນໜຶ່ງນະພີ່ນ້ອງ ແຕ່ວ່າເຈາະອີກ ເຈາະສອງບ່ອນ. ນີ້ເພິ່ນເຮັດສັງນ້ຳມັນ ສັງນ້ຳມັນເຮັດສີ່ແທ່ງພີ່ນ້ອງເອີຍ. ໂອ້ຍ ຕັ້ງເບື້ອງນີ້ກໍເບື້ອງໃດກໍໄດ້ນະ 90 ແມ່ນໆໆໆ ແຕ່ທີ່ຈະເປັນກົ້ນເຂົ້າໃນກໍໄດ້ ຈັ່ງຊີ້ບໍ່? ໂອ້ໂຕ ນີ້ຫຼັກໜຶ່ງພີ່ນ້ອງ ຫຼັກໜຶ່ງ ເຈາະແລ້ວເຈາະກ່ອນ ສົ່ງຝົນນັ້ນ ພວກທີມງານພໍ່ນ້ອງໃຫຍ່ລະເຈາະເນາະ ມັນ ເຂົາເຮັດແທ່ງນ້ຳມັນພີ່ນ້ອງ ສີ່ແທ່ງພີ່ນ້ອງ ບ່ອນສະຕັອກແທ່ງນ້ຳມັນ. ເນາະພີ່ນ້ອງເນາະ ຄລິບນີ້ກະລາພີ່ລານ້ອງໄປກ່ອນເນາະພີ່ນ້ອງເນາະ. ຂໍຂອບອົກຂອບໃຈທຸກເມັ້ນທຸກແຊທຸກກຳລັງໃຈເດີພີ່ນ້ອງເດີ. ຂອບອົກຂອບໃຈ FC ທີ່ໜ້າຮັກທຸກໆທ່ານ. ບາຍ.